ໄປຊ່ວງເຮືອວານນີ້ ຊ່ວງເຮືອປາກເຊ. ປາກົດວ່ານາງບໍ່ໄດ້ກິນຫຍັງເລີຍເນາະ ເພາະວ່າເຮົາໄປສວຍແລ້ວກິນເຂົ້າແຕ່ເຮືອນໄປແລ້ວເນາະ ແລ້ວກໍບໍ່ຢາກອາຫານຢູ່ຫັ້ນວ່າຊີ້ຊະ ແຕ່ວ່າໄປຊື້ເຄື່ອງສະເພາະ ຈະມາໃຫ້ເບິ່ງວ່າເຂົາໄດ້ຫຍັງມາແດ່. ເປັນໂສ້ງຂາສັ້ນຫານຸ່ງນອນເນາະ ຜູ້ຊາຍກໍນຸ່ງໄດ້ ຜູ້ຍິງກໍນຸ່ງໄດ້. ເຂົາເຈົ້າຂາຍໂຕລະ 20 ພັນ ສາມໂຕນີ້ເຂົາເຈົ້າຂາຍ 50 ນາງກໍເອົາມາ 50 ພັນເດ້ຈ້ະ. ໂຕນີ້ເປັນເສື້ອຊັບໃນຜູ້ຍິງແດ່ ປະມານນີ້ 25 ວ່າຊັ້ນເດ. ນາງກໍເລີຍເອົາມາຊະ ເອົາໄວ້ ກກນ ຜົວສອງໂຕ ນີ້ໂຕລະ 10 ມາພໍດີ 20 ພັນ ສາມຄູ່ ອັນນີ້ກໍຂອງຜົວ ສາມຄູ່ 25 ພັນ. ອັນນີ້ມັນບໍ່ແມ່ນເຄື່ອງກະສອບແບບບ້ານເຮົາເອີ້ນເຄື່ອງເລ່ຫັ້ນນະ ມັນບໍ່ແມ່ນເດີ ມັນເປັນເຄື່ອງແບບເຂົາເຈົ້າຂາຍໜ້າຮ້ານ ແລ້ວມັນຄ້າງ ມັນຄ້າງຮ້ານ ແລ້ວເຂົາເຈົ້າເອົາມາເທ ຮອດຍາມບຸນເຂົາເຈົ້າເອົາມາເທອອກປະມານນີ້. ແຕ່ວ່າມື້ວານນີ້ໄປບໍ່ໄດ້ເຂົ້າຮ້ານເຄື່ອງກະສອບ 15 ພັນ ງາມເລີຍເຈົ້າ ເອົາໄວ້ນຸ່ງໃສ່ບາດເນຍ. ແລ້ວມາສອງໂຕເລີຍເສື້ອ 15 ນາງຂີ້ຄ້ານເລືອກເນາະ ເພາະວ່າອັນນີ້ມາຊື້ສຸດທ້າຍໝູ່ ຂີ້ຄ້ານຄົ້ນ ກໍເລີຍວ່າເມືອເລີຍຊະ ເງິນກໍເບິດແດ່ລະ. ແລ້ວກໍເສື້ອລູກຊາຍ 15 ພັນ ພໍຊື້ ກະແພດີຢູ່. ແລ້ວກໍໂຕນີ້ ນີ້ມັນຈະເປັນຊຸດເນາະ ຊຸດເດັກ ແລ້ວກໍມີເສື້ອ ງາມຢູ່ເດ້ ກາຕູນເນາະ ເປັນສີບາງໆ ນີ້. ແລ້ວກໍເສື້ອໂຕນີ້ ໂຕນີ້ມັນເປັນແພແບບ ແພງາມຢູ່ນະຫັ້ນເຈົ້າ ເສື້ອສຸພາບ. ແລ້ວກໍໂຕນີ້ ມິກກີເມົານີ້ ໂຕນີ້ ໂຕນີ້ ແລ້ວກໍໂຕນີ້ ສາມໂຕ ສາມຊຸດ ວ່າຊີ້ຊະ ສາມໂຕເນາະ ເສື້ອສາມໂຕ ໂສ້ງໂຕໜຶ່ງ ເພາະວ່າໂຕນີ້ມັນມາເປັນຊຸດ 50 ນາງວ່າພໍເອົາ ນາງກໍເລີຍເອົາມາ ເພາະວ່າປົກກະຕິບ້ານເຮົາມັນຊື້ບໍ່ໄດ້. ໂຕນີ້ໂສ້ງຂາສັ້ນ ຜູ້ຊາຍຫານຸ່ງຢູ່ເຮືອນ. ໂຕນີ້ນີ້ຊື້ມາເປັນຄູ່ເນາະ ຄູ່ກັບໂຕນີ້ ເພາະວ່າມັນຮ້ານດຽວ. ໂຕນີ້ກັບໂຕນີ້ ໂຕລະ 25 ສອງອັນ 50. ກະແພໂຕນີ້ນີ້ຊິບາງກວ່າໂຕນີ້ໜ້ອຍໜຶ່ງ ຊື້ມາໃຫ້ລູກໃສ່ ງາມໆເຈົ້າ. ໂຕນີ້ນີ້ປົກກະຕິເຂົາຈະຂາຍ 65 ເນາະ 65 ພັນ ບໍ່ຫຼຸດໃດ໋ ຄັນເຮົາໄປຊື້ຢູ່ຮ້ານນະ. ໂສ້ງເດັກນ້ອຍນີ້ ມາສາມໂຕ ລາຍນີ້ ແລ້ວກໍລາຍນີ້ ແຕ່ວ່າເຂົາເຈົ້າຂາຍສາມໂຕ 100,000 ກໍເລີຍເອົາ ມັນຖືກ 30 ປາຍໜ້ອຍໜຶ່ງເນາະ. ນີ້ ງາມ ສິ່ງທີ່ໄດ້ມາ ແລ້ວໂຕນີ້ ສີດຽວ ເພາະວ່າມັນບໍ່ມີໃຫ້ເລືອກ ກໍເລີຍເອົາມາສາມໂຕເລີຍເນາະ ເພື່ອວ່າຊິ ມັນບໍ່ມີໃຫ້ເລືອກ ມີແຕ່ຄໍ ຊື້ແຕ່ຄໍມັນເດີ. ເຂົາເຈົ້າກໍຂາຍຖືກ ເພາະມັນບໍ່ມີສີໃຫ້ເລືອກ. ຊຸດລະ 10 ພັນເນາະ ທັງໂສ້ງ ທັງເສື້ອ 30 ນາງເອົາມາໃຫ້ຫຼານ ຊິເອົາໄປໃຫ້ຫຼານເນາະ. ໂຕລູກຊາຍນຸ່ງບໍ່ໄດ້ ມາໂອມາ. ໂອ້ຍ ໂຕນີ້ຫັ້ນ ຊຸດນີ້ຫັ້ນເຢັນໆ ແຕ່ວ່າລູກຊາຍຫັ້ນຊື້ແຕ່ມື້ຄືນໄປທຳອິດຫັ້ນ 25 ແຕ່ວ່າວານນີ້ເຂົາເຈົ້າຂາຍ 20 ພັນ ນາງກໍບໍ່ໄດ້ເອົາເຈົ້າ. ອັນນີ້ 20 ພັນ ຊື້ມາວານ ເກີບຄູ່ 20 ພັນ ເກີບເດັກນີ້ ເອົາປະມານນີ້. ອ່ະ ສຸມໆ ແລ້ວກໍຊິໄດ້ເກີບຄົນນ້ອຍໃຫ້ອີກຄູ່ໜຶ່ງເນາະ 15 ພັນ. ເອົາມາຣີວິວເຄື່ອງໄປຄືນເພິ່ນກ່ອນ ຕອນກາງຄືນເດີ. ເກີບຄຸນສາມີຊື້ຄູ່ລະແສນ ເພິ່ນວ່າເພິ່ນໄປຕອນມັນທັນຮອດມື້ບຸນຊ່ວງເຮືອ ເຂົາເຈົ້າຊິຂາຍແພງເນາະ. ບັດຕື່ນເຊົ້າມາເຂົາເຈົ້າຂາຍຫັ້ນ 50 ບໍ່ ຫຼື 60 ປະມານນີ້ແຫຼະ. ເພິ່ນຊື້ມາ 100,000 ແພງ ແຕ່ກໍຍັງໂອເຄຢູ່ ຊື້ມາໃສ່ໜຶ່ງແຫຼະ. ນີ້ 30 ພັນ ແຕ່ວ່າຂ້ອຍໄປມື້ໃໝ່ເຂົາເຈົ້າຂາຍ 20 ພັນ ແຕ່ວ່າລາວຊື້ກ່ອນນະ 30 ເນາະ. ມັນຍັງດີຢູ່ເຈົ້າ ເກີບມືໜຶ່ງນີ້ແຫຼະ ມັນຍັງດີຢູ່. ສາມຄູ່ 100,000 ບໍ ກໍປະມານນີ້ແຫຼະ. ເພິ່ນຊື້ສາມຄູ່ ຄູ່ໜຶ່ງຢູ່ນອກ ແລ້ວກໍຄູ່ໜຶ່ງເພິ່ນໃຫ້ສ່ຽວແລ້ວເນາະ. ເບິດ ລວມເບິດ.